ຢ້ານຖືກຂ້ອຍດອກ ພາດໂລດ. ເດີ ຖືກ ລະວັງເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ພີ່ນ້ອງ 14 ໂລ. ຄືກັບຄົນແຕ່ສະໄໝຍຸກ 90 ພີ່ນ້ອງເນາະ ລຸ້ນບ່າວໂນດຫຼິ້ນແບບຊີ້ເດ້. ພີ່ນ້ອງ ຕອນນີ້ບ່າວໂນດມາຮອດບ້ານສະແລນໃຫຍ່ແລ້ວ ພີ່ນ້ອງເອີຍເນາະ. ບ້ານສະແລນໃຫຍ່ນີ້ເປັນໝູ່ບ້ານທີ່ວ່າມີສັນຍານອິນເຕີເນັດ ມີໄຟຟ້າ ແຕ່ວ່າບໍ່ມີນ້ຳປະປາເດີ ເພິ່ນຈະໃຊ້ນ້ຳລິນ ຫຼືວ່ານ້ຳຫ້ວຍນັ້ນເອງ. ໂອ້ ອັນນີ້ເຂົ້າໄຮ່ ເຂົ້າໄຮ່ອີ່ພໍ່ເພິ່ນຕາກແດດ. ທາງນີ້ນະຝົນຕົກເດ້ ຖ້າວ່າພາຍຸເຂົ້າຫວຽດນາມປຶບ ທາງນີ້ນີ້ຈະຖືກໄປນຳ. ຝົນຫວຽດນາມຕົກ ຢູ່ທາງອັນເຂດນີ້ກະຕົກນຳ ພີ່ນ້ອງເອີຍເນາະ. ມື້ນີ້ອາກາດແດດແດ່ເພິ່ນວ່າເດ້ ຊິຮ້ອນໆແດ່ ເອົາເຂົ້າມາຕາກແດດໄວ້. ປົກກະຕິນີ້ຊ່ວງນີ້ມັນໜາວເລີຍເນາະພໍ່ເນາະ ມັນໜາວແລ້ວພີ່ນ້ອງ ແຕ່ວ່າມາປີນີ້ແຫຼະມັນຮ້ອນ ຜິດປົກກະຕິພີ່ນ້ອງ. ມາປີນີ້ມັນຮ້ອນເນາະ ປົກກະຕິເຮົາມານີ້ເຫັນຊາວບ້ານເຂົາເຈົ້ານີ້ຢູ່ໜ້າບ້ານນີ້ດັງໄຟຜິງແລ້ວ ໃຜກະຈຸ່ມກັນແລ້ວ. ເອົາ ລານຕາກເຂົ້າເພິ່ນແບບສະບາຍໆແລ້ວນະ ຕາກເຂົ້າຢູ່ໜ້າບ້ານເລີຍພີ່ນ້ອງເນາະ ແບບນີ້ແຫຼະ ສະບາຍໆ ຊາວບ້ານເພິ່ນໃຊ້ຊີວິດແບບພໍພຽງ ບໍ່ແລ່ນນຳເວລາພີ່ນ້ອງທາງນີ້ເນາະ. ຖ້າວ່າມີສິນຄ້າທີ່ວ່າຈະຂາຍ ເຂົາຈະຂາຍຕາມລະດູການ ກໍຄືຂາຍກາເຟພີ່ນ້ອງເນາະ ຂາຍຢາງບົງ ຂາຍມັນເນາະ ຂາຍໜໍ່ໄມ້ຕາກແຫ້ງພີ່ນ້ອງ ໄປຕາມລະດູການເນາະ ຄ່ອຍເກັບຄ່ອຍໂຮມໄປ. ບໍ່ຄືກັບຄົນໃນເມືອງເຮົາ ຕ້ອງແລ່ນກັບເວລາເນາະ ໄປຂາຍແຮງງານຕ່າງໆ ພີ່ນ້ອງ. ແຕ່ວ່າກໍໄດ້ເງິນຢູ່ ແຕ່ວ່າມັນກໍຕ້ອງໄດ້ຂາຍເວລາໄປໃຫ້ກັບນາຍທຶນຕ່າງໆ ພີ່ນ້ອງ. ຄາງໂຕນີ້ນີ້ ເມື່ອກ່ອນນີ້ເພິ່ນຈະຕາກໜໍ່ໄມ້ພີ່ນ້ອງເນາະ ຈະຕາກໜໍ່ໄມ້ ແຕ່ວ່າໜໍ່ໄມ້ນີ້ໝົດແລ້ວ ໝົດຊ່ວງແລ້ວ ເອົາມາຕາກໝາກເຜັດບາດນີ້ພີ່ນ້ອງເອີຍ. ໝາກເຜັດນີ້ມັນຄືໝາກເຜັດໄຮ່ເພິ່ນ ເພິ່ນປູກໄວ້ຢູ່ໄຮ່ພຸ້ນໃດ໋. ເຫັນບໍ່ ເຄື່ອງປູກສ່ວນຫຼາຍເພິ່ນ ເຂົາຈະບໍ່ໄດ້ປູກໄວ້ຢູ່ເຮືອນຢູ່ຊານພີ່ນ້ອງເນາະ ເຂົາຈະປູກໄວ້ຢູ່ໄຮ່ ຄົນເຂດນີ້ນີ້. ເວລາເຂົາເກັບມາລຽບຮ້ອຍແລ້ວ ເຂົາຈະມາຕາກແຫ້ງໄວ້ເນາະ ຕາກແຫ້ງໄວ້ຍ້ອນວ່າເອົາໄວ້ກິນດົນພີ່ນ້ອງ. ຖ້າວ່າເຮົາຊິກິນໄວ້ຕອນດິບໆນີ້ ມັນກິນບໍ່ໄດ້ ມັນຈະເນົ່າ ມັນຈະເປື່ອຍເນາະ. ຖ້າວ່າເຮົາຕາກແຫ້ງໄວ້ນີ້ ເອົາໄວ້ກິນຕະຫຼອດປີເລີຍເນາະ ເປັນໝາກເຜັດແຫ້ງ. ໝູ່ບ້ານສະແລນນີ້ເປັນໝູ່ບ້ານທີ່ວ່າໃຫຍ່ເນາະ ບ້ານທີ່ວ່າໃຫຍ່ພໍສົມຄວນນະ ເປັນໝູ່ບ້ານທີ່ວ່າມີໄຟຟ້າ ມີສັນຍານໂທລະສັບພີ່ນ້ອງເນາະ. ທາງນີ້ນີ້ມີຄວາມທັນສະໄໝ ກໍຄືມີຫົນທາງເຂົ້າມາລາດຢາງເນາະ ບໍ່ມີແຕ່ນ້ຳປະປານະ. ອັນນີ້ຄືໂທລະໂຄ່ງເພິ່ນ ຢູ່ທາງເຂດຊົນນະບົດ ຫຼືວ່າທາງເຂດຊານເມືອງເຮົາ ຈະພົບເຫັນແບບຊີ້ເນາະ ໂທລະໂຄ່ງແບບນີ້ຈະມີຫຼາຍ ເພາະວ່າການປ່າວປະກາດຕ່າງກັນແລ້ວ ແຕ່ເມື່ອກ່ອນ ເມື່ອກ່ອນນີ້ຕ້ອງຕີກ້ອງຕີຄອງ ແຕ່ວ່າມາດຽວນີ້ນີ້ເພິ່ນເວົ້າໂທລະໂຄ່ງເອົາເນາະ ແຈ້ງໃຫ້ໄປລວກໄປລວມກັນ ແຈ້ງໃສ່ໂທລະໂຄ່ງແຫຼະພີ່ນ້ອງເອີຍເນາະ. ໂອ້ ໂຕ ເຂົ້າເຕັມເລີຍ. ສະບາຍດີ. ຊິໄປໃສ? ເມືອເຮືອນບໍ່? ເມືອເຮືອນ. ໂອ້ ເມືອເຮືອນ. ເມືອແຕ່ຕະຫຼາດ. ໂອ້ ມາແຕ່ຕະຫຼາດ. ເອົາ ຢູ່ນຳມີຕະຫຼາດບໍ່? ເຂົາຂາຍເຄື່ອງ? ບໍ່ ເມືອແຕ່ຕະຫຼາດເຊໂປນ. ໂອ້ ຢ່າມາແຕ່ຕະຫຼາດເຊໂປນພຸ້ນ. ຂີ່ລົດໃຫຍ່ມາເມື່ອກີ້ນີ້. ເພິ່ນມາແຕ່ຕະຫຼາດເຊໂປນພີ່ນ້ອງ ຂີ່ລົດໃຫຍ່ມາເມື່ອກີ້ນີ້ເນາະ. ໂຕ ຊ່ວງນີ້ໃຜກໍຕາກເຂົ້າຢູ່ໜ້າບ້ານເຕັມໄປໝົດເລີຍພີ່ນ້ອງເນາະ. ເອົາ ແວະມາທາງນີ້ກ່ອນ ໄດ້ຍິນສຽງຕຳເຂົ້າຕຶບ ຕຶບ ຕຶບເນາະ. ສຳບາຍດີ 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 ຕາມສະບາຍເລີຍເດີ. ໂອ້ ອັນນີ້ຄືຫວ່າງປູກຜັກເພິ່ນເນາະ ເປັນຫວ່າງປູກຜັກ. ປ້າ ເຮືອນໃນເຂດນີ້ນີ້ ເປັນເຮືອນແບບວ່າຊົງເກົ່າເລີຍພີ່ນ້ອງ. ນີ້ຫວ່າງມ້ຽນໄມ້ເພິ່ນນີ້ກໍໄວ້ນີ້ເລີຍເນາະ. ລູກຫຼານເຕັມເຮືອນເຕັມຊານພຸ້ນ ຢູ່ເທິງພຸ້ນ. ເອົາໝາກໄຂ່ບໍ່ນະ? ໝາກໄຂ່ ໝາກໄຂ່. ເຮັດຫຍັງ ເຈົ້າຕຳເຂົ້າບໍ່? ເອົາ ເພິ່ນກຳລັງຕຳເຂົ້າພີ່ນ້ອງ ເຂົ້າເຫ່ຍກໍເກັບເອົາເນາະ. ທາງນີ້ຍາກເດ້ ໜຶ່ງເຮັດເຂົ້າ ປູກເຂົ້າປູກຫຍັງຍາກພີ່ນ້ອງເນາະ. ເກັບເອົາ ເກັບເອົາເປັນເມັດເປັນເມັດມາ ແລ້ວເອົາເຂົ້າຄົກຄືນ. ເພິ່ນກຳລັງຕຳເຂົ້າ. ອັນນີ້ລູກສາວບໍ່? ຂ້າງໆ ລູກສາວນີ້ຕ້ອງໄດ້ຮຽນຮູ້ຈາກແມ່ເນາະ. ຕ້ອງໄດ້ສ້າງຄອບຄົວໄປນີ້ກະໄດ້ໄປເຮັດແຫຼະ ແທນປູ່ແທນຍ່າແຫຼະ ໄປຢູ່ນຳຜົວເດ້ ເວລາແຕ່ງງານໄປ. ເອົາ ຈັກໜ້ອຍເພິ່ນຜັດນີ້ ເພິ່ນຕຳແລ້ວເພິ່ນກໍຜັດບາດນີ້. ລູກສາວບໍ່ໄດ້ເຮັດຊ່ອຍບໍ່? ເຮັດຊ່ອຍຢູ່. ເອົາ ຖ້າວ່າຊິເຊົາເຮັດກໍເຄິກເວລາເດ້ພີ່ນ້ອງ ເພາະວ່າຊ່ວງນີ້ມັນກໍຄ່ອຍຄ່ຳແລ້ວເດ້ 2 ໂມງປາຍແລ້ວ. ຈັກໜ້ອຍຕອນແລງມາເພິ່ນກໍມາໜຶ້ງເຂົ້າເນາະ ໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ. ທາງນີ້ຍາກ ບໍ່ມີໂຮງສີບໍ່ເຈົ້າ? ບໍ່ມີ. ໂອ້ ລາຄາໂຮງສີນ້ອຍກໍປະມານ 3 ຫາ 4 ລ້ານພີ່ນ້ອງ. ບໍ່ມີເງິນ. 3 ຫາ 4 ລ້ານກີບໄດ໋. ບໍ່ມີເງິນ ທຸກຍາກເອີຍນ້ອງເອີຍ ຢາກໄດ້ເອີຍ ບໍ່ມີ ເນາະ ບໍ່ມີເງິນຊື້ເນາະ. ເບິ່ງເຮືອນຢູ່ ບໍ່ມີເອົາເຮືອນ. ໃສເຮືອນເຈົ້າຫຼັງໃດ? ນີ້. ໂອ້ ຢູ່ກັນຈັກຄົນນີ້ເຮືອນຫຼັງນີ້? ລູກເຮົາຫ້າຄົນ. ຫ້າຄົນ ຢູ່ຫຼັງດຽວກັນນີ້? ເອີ. ອາໂທ້ ຫຼັງນີ້ຢູ່ກັນຫ້າຄົນພີ່ນ້ອງ. ມີລູກຈັກຄົນເຈົ້າ? ຫ້າຄົນ. ຫ້າຄົນ ພໍ່ແມ່ ຜູ້ຊາຍສາມ. ໂອ້ ຜູ້ຍິງສອງ. ເອົ້າ ພໍ່ແມ່ເຮົາ ພໍ່ເຮົາເສຍໄປແລ້ວ. ຍັງແຕ່ແມ່. ເອົາ ຜັດເລີຍເດີ ບໍ່ຕ້ອງ ບໍ່ຢ້ານ ຕ້ອງຢ້ານຖືກຂ້ອຍດອກ ຜັດໂລດ. ເອົາເດີ ຖືກລະວັງເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ຜັດເລີຍ ຜັດເລີຍ ບໍ່ເປັນຫຍັງ. ຜັດຂາຍ. ເພິ່ນຢ້ານຖືກບ່າວໂນດໄດ໋ ເພິ່ນຍ້າຍມາພີ້ພີ່ນ້ອງເອີຍເນາະ. ເພິ່ນນັ້ນມີລູກຫ້າຄົນ ຜົວເມຍພໍດີເຈັດຄົນ ຢູ່ນຳກັນເນາະ. ເຮືອນຫຼັງນ້ອຍໆໜຶ່ງ. ເອົາ ນີ້ຄືໜ້າທີ່ຂອງຜູ້ຍິງຢູ່ໃນຊົນເຜົ່າເຮົາ ຫຼືໃນເຂດຊົນນະບົດຊານເມືອງເຮົາພີ່ນ້ອງເອີຍ ຕ້ອງໄດ້ເຮັດ ເພາະວ່າເຮືອນເພິ່ນນີ້ບໍ່ມີໂຮງສີເຂົ້າ ຖ້າວ່າບໍ່ເຮັດກໍບໍ່ໄດ້ໜຶ້ງເຂົ້າເດ້ ເຂົ້າກິນກໍໂຕນີ້ແຫຼະ. ບໍ່ມີແລ້ວ. ເພາະວ່າ ເຮັດຈົນຈະຕາຍ. ຕຳເອົາເນາະ. ໂອ້ ຕຳເອົາຕະຫຼອດ ຕະຫຼອດເລີຍ ອົດເອົາ ອີກຈັກໜ້ອຍກໍໄດ້ເຄື່ອງສີແລ້ວ. ເຮັດແນວໃດໃຫ້ໄດ້ເຄື່ອງສີ. ເອົາລົງໄປນີ້ກໍຕຳອີກແລ້ວຈັກໜ້ອຍນີ້ ເຫັນບໍ່? ມາແລ້ວມາເກັບອອກມານີ້. ເຈົ້າກໍພຽນຂະໜາດເນາະ. ເກັບອອກນະ ຂີ້ອັນນີ້ນະ ເຂົ້າເມັດທີ່ວ່າມັນຕຳບໍ່ແຫຼກພີ່ນ້ອງ. ມັນບໍ່ຂາວແລ້ວບໍ່ໄຫວມື. ມັນເປັນສີແດງໆ ແລ້ວເກັບອອກແມ່ນບໍ່? ເກັບອອກ. ນີ້ ຄັນບໍ່ເມື່ອຍຊິຕຳມັນເດີນ. ຕຳນີ້ເມື່ອຍເດ້. ເມື່ອຍ ຈົນເຫື່ອແຕກ. ເມັດມັນບໍ່ແຕກເນາະ. ເມັດມັນບໍ່ແຕກແລ້ວກໍຕ້ອງໄດ້ເກັບອອກ. ລູກສາວເຈົ້າຫັ້ນໃດ໋. ນີ້ລູກເຮົາ. ລູກຫ້າຄົນຍັງມີແຕ່ຄົນນ້ອຍໆ ພີ່ນ້ອງ. ຜູ້ກົກອາຍຸຈັກປີແລ້ວ ຜູ້ກົກ? ນີ້ຜູ້ກົກກໍນີ້. ໂອ້ ຜູ້ກົກເສື້ອແດງນະ. ຜູ້ກົກນະເສື້ອແດງຫັ້ນ 10 ປີ. 12 ປີແລ້ວ. 10 ປີ 12 ປີ ຍັງນ້ອຍໆ ພີ່ນ້ອງເອີຍ. ຄົນນ້ອຍ ເນາະ. ກົກກໍເຖິງແລ້ວ. ເນາະ ອັນນີ້ຄືລູກຫຼານເພິ່ນແຫຼະເນາະ ມາຢູ່ໃກ້ກັນຢູ່ນີ້ນະ. ລູກໝູ່ ໝູ່ຄູ່ກັນ. ເດັກນ້ອຍໃນຊົນນະບົດເຂົາຈະຫຼິ້ນນຳກັນແຕ່ນ້ອຍໆພຸ້ນ. ເວົ້ານຳກັນອ້ອມແອ້ມ ອ້ອມແອ້ມ ອ້ອມແອ້ມ ນ້ອຍໆນີ້. ທາງນີ້ແມ່ນອາຍຸປີປາຍນີ້ເວົ້າເປັນລະໄດ໋. ບໍ່ຄືທາງເມືອງເຮົາເດ້ພີ່ນ້ອງເອີຍ ບາງຄົນທາງເມືອງເຮົາອາຍຸປີປາຍຍັງເວົ້າບໍ່ເປັນ. ແມ່ນ. ທາງນີ້ເຂົາຫຼິ້ນນຳກັນ ເຂົາມີເດັກນ້ອຍເປັນ 10 ກວ່າຄົນນະ ຫຼິ້ນນຳກັນທຸກມື້ ເຂົາລະເວົ້າເປັນບາດນີ້. ອັນນີ້ແມ່ນເລີຍນີ້ ນ້ອງໆບ້ານສະແລນເນາະ ແມ່ນບໍ່? ຢູ່ສະແລນບໍ່ເຈົ້າ? ບ້ານສະແລນແມ່ນບໍ່? ພາກັນອາຍກ້ອງ. ອ້າວ ເຮືອນຊານເພິ່ນ ຄືເຫັນພີ່ນ້ອງເອີຍເນາະ ເປັນເຮືອນຊົງເກົ່ານີ້ ແມ່ນໝົດເລີຍແຖວນີ້ ບໍ່ຄືກັບທາງຕາໂອ້ຍເນາະ ເຮືອນຊານເຂດນີ້ນີ້ ຕ່າງກັນ ບໍ່ຄືກັນໃດ໋. ເຮືອນທາງຕາໂອ້ຍນີ້ເຂົາຈະທາສີຟ້າ ສີແດງ ສີຂາວ ແຕ່ທາງເຂດນີ້ນີ້ຈະບໍ່ໄດ້ທາສີເລີຍ ຈະເປັນເຮືອນໄມ້ແບບນີ້ ໄມ້ເນື້ອແຂງພີ່ນ້ອງເອີຍເນາະ. ຢູ່ນີ້ປະມານ 30 ຫາ 40 ປີແລ້ວແຫຼະ ເຮືອນທາງເຂດນີ້ ນີ້ ແມ່ນໝົດເລີຍ. ໂອ້ ເຮືອນຫຼັງນີ້ ເຫັນແບບນີ້ລະຄິດຮອດຕອນຍັງນ້ອຍ. ແຕ່ກີ້ເຮືອນບ່າວໂນດແບບຊີ້ແຫຼະພີ່ນ້ອງເນາະ ເປັນເຮືອນຫຼັງຍາວປະມານສາມຫ້ອງຫາສີ່ຫ້ອງ ຢູ່ກັນປະມານແປດຄົນ ແປດຫາເກົ້າຄົນ ແລ້ວກໍມີພີ່ນ້ອງຍັງມາຢູ່ນຳພີ່ນ້ອງເອີຍ. ແຕ່ສະໄໝກ່ອນແຕ່ກີ້ເນາະ ຖືວ່າເປັນຄອບຄົວທີ່ວ່າບໍ່ມີ ແຕ່ວ່າພໍຢູ່ພໍກິນພີ່ນ້ອງເນາະ ບໍ່ຂາດເຂີນ. ມາໃນປັດຈຸບັນນີ້ກໍຄືກັນ ຄືເກົ່າພີ່ນ້ອງເອີຍເນາະ ກໍເປັນເຮືອນຫຼັງບໍ່ໃຫຍ່ ກໍບໍ່ຂາດບໍ່ເຂີນພີ່ນ້ອງເອີຍເນາະ. ສະບາຍດີພໍ່ເອີຍ ສະບາຍດີ ສະບາຍດີ. ໂອ້ ເພິ່ນເຮັດຫຍັງຢູ່ເທິງ? ບໍ່ໄດ້ເຮັດຫຍັງ. ຫັ້ນເດ ເພິ່ນຮ້ອງເພງບໍ່? ຂໍຂຶ້ນໄປໄດ້ບໍ່? ຂຶ້ນໄປໄດ້ບໍ່? ຂຶ້ນໄປໄດ້. ໄດ້ບໍ່? ເຮົາຢາກຂຶ້ນໄປຖ່າຍເພິ່ນຮ້ອງເພງຫັ້ນນະ. ໃສເພິ່ນຢູ່ໃສ? ໂອ້ຍ ແມ່ນເພິ່ນ ແມ່ນເພິ່ນ ຢູ່ໃນເຮືອນ ພຸ້ນ. ຮະ? ຕູ້ ຈະເປີດຕູ້. ເຮົາຄິດວ່າເຈົ້າດີດເອົາ. ອໍ ອໍ ພີ່ນ້ອງ ອັນນີ້ພໍ່ເພິ່ນຟັງເພງ ເພງຊົນເຜົ່າເນາະ. ອັນນີ້ເຂົາຮ້ອງເພງຫຍັງພໍ່ນີ້ນະ? ເພງຫຍັງອັນນີ້? ເພງບລູບໍ່? ເພງຕາໂອ້ຍບໍ່ອັນນີ້? ໂອ້ ຊົນເຜົ່າຕາໂອ້ຍ. ເພິ່ນຟັງຢູ່ໃນຕູ້ ຄິດວ່າເພິ່ນດີດຢູ່ໃດ໋ ດຽວນີ້ບໍ່ມີເນາະ. ຢູ່ໃນຕູ້ ໂອ້ ໂອ້ ລູກຫຼານອາເຈົ້າເຕັມເລີຍເນາະ. ຢູ່ກັບລູກກັບຫຼານ ຢູ່ເຮືອນຢູ່ຊານ. ນີ້ ອັດເອົາບໍ່? ເຂົາດີດສົດລະອັດເອົາ ແມ່ນບໍ່? ໃສ່ແມັມ ໂຫຼດໃສ່ແມັມມາ. ອັນນີ້ນີ້ຄືເພິ່ນໄປອັດເອົາຕອນເພິ່ນຫຼິ້ນສົດເລີຍ ແຕ່ພໍ່ເພິ່ນໄດ້ອັດໃສ່ແມັມມາ ມາຟັງຢູ່ເຮືອນ. ເອົາ ເຮົາເຂົ້າມານີ້ກໍໄດ້ຍິນສຽງຕຳເຂົ້າຕຸບໆ. ສະບາຍດີ. ປາໂທ້ ປີນີ້ບໍ່ໜາວເນາະ. ປົກກະຕິອາກາດຈະໜາວແລ້ວໃດ໋ພີ່ນ້ອງ. ເຫັນບໍ່ ເພິ່ນກຽມຟືນໄວ້ນີ້ ກຽມໄມ້ໄວ້ ເຕັມນີ້ແມ່ນໝົດເລີຍ. ກຽມມາໄວ້ເພື່ອວ່າລະດູໜາວ ຖ້າວ່າຊ່ວງລະດູໜາວແລ້ວໄມ້ມັນຈະບໍ່ມີ ໃຜກໍເອົາມາເດ້ເນາະ. ປີນີ້ບໍ່ໜາວ. ປົກກະຕິຂ້ອຍມາເນີ້ຍ ເດືອນນີ້ເຂົາເຈົ້າດັງໄຟໜ້າບ້ານໝົດແຫຼະ. ບໍ່ໜາວເນາະບັດນີ້ເນາະ ບໍ່ສະແງດເນາະ. ຮ້ອນພີ່ນ້ອງ ມາບັດນີ້ຮ້ອນ ບໍ່ສະແງດປານໃດ. ອັນນີ້ຄືເພິ່ນແບກມາແຕ່ສວນແຕ່ໄຮ່ພຸ້ນເດ້. ຂອບໃຈເດີ ໄປກ່ອນ. ສຳບາຍດີ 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 ບັນຊວນ ບັນຊວນ. ໂອ້ ຕຳເຂົ້າເນາະ ຕຳເຂົ້າ. ໂອ້ ຕຳເຂົ້າໄວ້ໜຶ້ງຕອນແລງເດ້ນີ້. ນີ້ 2 ໂມງເຄິ່ງແລ້ວພີ່ນ້ອງ 14 ນາລິກາແລ້ວ. ຜູ້ຍິງນີ້ກຽມແລ້ວເນາະ ໄດ້ເຮັດຕົວນີ້ແຫຼະ. ຖ້າບໍ່ມີເຄື່ອງສີລະໄດ້ຕຳເອົາ ຕຳເອົາ. ຖ້າເຮືອນໃດມີເຄື່ອງສີກະສີເອົາພີ່ນ້ອງເອີຍເນາະ. ຖືວ່າສະບາຍໄປ ຕຳເອົາ. ບໍ່ມີເຄື່ອງສີກໍຕຳເອົານີ້. ຕົວນີ້ເປັນເຂົ້າໄຮ່ ເຂົ້າໄຮ່ ໂດຍສະໄລ. ໂດຍສະໄລ. ຄັກໄດ້ເຂົ້າຕຳ ໂດຍເນຍລະເຂົ້ານາເນາະ. ບໍ່ຄືເຂົ້າໂຮງສີເດ້ ບໍ່ຄັກ ເຂົ້າຕຳນີ້ຄັກໄດ້ກິນ. ມີວິຕາມິນກວ່າເຂົ້າໂຮງສີ. ວິຕາມິນ ວິຕາມິນດີກວ່າ. ແມ່ນ. ຖ້າວ່າສີເອົາລະວິຕາມິນບໍ່ມີຫຼາຍເພິ່ນວ່າ. ຕົວສີມັນຂາວໂພດ ຕົວສີ ຂາວໂພດເນາະ. ອັນນີ້ເປັນແບບແດງໆແດ່ ຂາວໆແດ່. ເອົາ ເຮົາຈະເຫັນແຫຼະພີ່ນ້ອງເອີຍ ປະມານ 2 ໂມງ 3 ໂມງນີ້ ຜູ້ຍິງຢູ່ໃນຊົນເຜົ່າເພິ່ນຕຳເຂົ້າ. ອັນນີ້ໂດຍເນຍບໍ່? ໂດຍເນຍ. ໂອ້ ຄິດວ່າໂດຍສະໄລ ໂດຍເນຍເນາະນີ້. ມັນເມັດນ້ອຍເນາະ ໂດຍເນຍເນາະ. ເມັດນ້ອຍ. ໂດຍສະໄລເມັດໃຫຍ່ ເມັດໃຫຍ່. ເອົາ ໄຮ່ນາຫຍັງກໍແລ້ວໝົດແລ້ວເນາະ. ຊ່ວງນີ້ກໍຢູ່ເຮືອນແລ້ວບັດນີ້ ຕຽມປູກແນວອື່ນ. ຊ່ວງນີ້ຂາຍກາເຟເນາະ ຂາຍກາເຟ ຂາຍກາເຟ. ເອົາ ອັນນີ້ຄືພໍ່ເພິ່ນນີ້ ແລ້ວວຽກແລ້ວງານກໍຢູ່ເຮືອນແລ້ວບັດນີ້. ບໍ່ໄດ້ແລ້ວແລ້ວວຽກ. ຍັງບໍ່? ຍັງແລ້ວວຽກ. ຍັງຫຼາຍ ຍັງຫຼາຍເລີຍ. ເຮັດຫຍ້າກາເຟຫຍ້າຫຍັງ. ເສຍຫຍ້າກາເຟບັດນີ້. ເສຍຫຍ້າກາເຟ. ປູກໄປອີກເນາະ ກາເຟເນາະ. ຊ່ວງນີ້ກາເຟເຂົາຊື້ໂລເທົ່າໃດແລ້ວພໍ່? ຊ່ວງນີ້ໂລ 20 ພັນ. 20 ພັນ ປີນີ້. ເຮົາເກັບໄປຂາຍເລີຍບໍ່ ຫຼືເກັບຕາກກ່ອນ? ໄປຂາຍເລີຍເດ້. ໂອ້ ສະບາຍເນາະ. ກາເຟນີ້ເກັບໄປຂາຍເລີຍ. ເອົ້າ ຊຸດກ່ອນຄືວ່າມາ ເຂົາເຈົ້າຕາກບໍ່ແມ່ນບໍ່? ໂອ້ ຕອນນັ້ນກາເຟໃຫຍ່ເດ້ ກົກມັນໃຫຍ່. ເອີ ມັນຮອດຍາມແລ້ງແລ້ວມັນ ຍາມ ເດືອນ 5 ຝົນບໍ່ໄດ້ຕົກ ຍາມເດືອນ 5 ເນາະ ເດືອນ 5 ແລ້ວເຂົາເຈົ້າຕາກແຫ້ງຕົວນະ ຕາກແຫ້ງ ແລ້ວໄປຂາຍ ໄປຂາຍຕອນນັ້ນ. ໂອ້ ແຕ່ຕົວນີ້ແຫຼະ ເກັບເປັນກະສອບແລ້ວໄປຂາຍເລີຍ ໄປຂາຍເລີຍ ເອົາແຕ່ໝາກແດງໆ ເນາະ. ເອົາແຕ່ໝາກແດງໆ ຫັ້ນນະ. ເອີ ຄັກ ພຸ້ນພີ່ນ້ອງ ສວນກາເຟທາງໜ້າບັກໃຫຍ່ໆ ເນາະ ບັກໃຫຍ່ ບັກໃຫຍ່ເດ້. ເອີ ກາເຟເພິ່ນນີ້ ກາເຟພັນຫຍັງບໍ ເຂົາປູກຢູ່ນີ້? ຕົວໃຫຍ່ເຫັນບໍ່? ເອີ ກາເຟ ເຂົາເອີ້ນກາເຟບິກ ກາເຟບິກ. ຕົວນ້ອຍເດ? ຕົວນ້ອຍກາຕິມໍ. ກາຕິມໍ. ໂອ້ ຂາຍເຂົ້າຫວຽດເລີຍ. ໂອ້ ເປັນພີເລີອັນນີ້ ເປັນຫຍັງອັນນີ້ນະ? ເອົາເລີຍມື້ນີ້ ເອົາເລີຍ ໃຫ້ອີກແລ້ວ. ໂອ້ ບ້ານນີ້ເປັນບ້ານສະແລນເນາະ ບ້ານສະແລນ ເປັນບ້ານໃຫຍ່ແມ່ນບໍ່? ບ້ານໃຫຍ່ເລີຍ. ໂອ້ ປະມານຈັກຫຼັງຄາເຮືອນ ກະວ່າ ປະມານ 50 ປາຍພຸ້ນແຫຼະ 50 ປາຍຫຼັງຄາເຮືອນ. ຄົນນີ້ 100 200 ພຸ້ນແຫຼະເນາະ. ເອີ ສ່ຳນັ້ນແຫຼະ ຄົນຫຼາຍເລີຍ ຄົນຫຼາຍ. ຂອບອົກຂອບໃຈເວີຍ. ປີນີ້ບໍ່ໜາວເນາະ ຍັງບໍ່ໜາວເວີຍ. ເຫັນບໍ່ ເພິ່ນກຽມໄມ້ໄວ້ພີ່ນ້ອງ ໄວ້ໃນກ້ອງຕາລ່າງນີ້ ໄວ້ເພື່ອອາກາດໜາວເດ້ນີ້. ແບກນ້ຳ ໄປເອົານ້ຳຢູ່ລຸ່ມພຸ້ນເດ້ເນາະ ຢູ່ໄຮ່ນາພຸ້ນ ນ້ຳສ້າງຢູ່ແຖວແຄມນາພຸ້ນແຫຼະ. ຮຽນເຮັດແລ້ວເດ້ນີ້ ຜູ້ຍິງນີ້ ທາງນີ້. ເອົາ ນ້ຳມັນຄືນ້ຳເອົາໄປກິນໄປດື່ມ ງວຍເດີໂລດແລ້ວນີ້ນະ ເມື່ອນີ້ກະ ໂອ້ຍ ຍ່າງມາພຸ້ນແຫຼະພີ່ນ້ອງ. ໄປກ່ອນເດີອ້າຍເດີ. ໂດຍ ຂອບອົກຂອບໃຈຫຼາຍໆ. ອ້າວ ພີ່ນ້ອງເອີຍ ນີ້ແຫຼະ ຢູ່ໃນເຂດຊົນນະບົດເຮົາກັນເນາະ ວິຖີຊີວິດແບບດັ້ງເດີມອີ່ຫຼີ. ຕໍ່ໜ້າໄປອາດຈະມາຖ່າຍທຳບໍ່ໄດ້ ເພາະວ່າມັນຈະບໍ່ມີ. ອີກ 10 ປີ 20 ປີຂ້າງໜ້າໄປນີ້ ທາງເຂດນີ້ຈະເປັນເຮືອນໄມ້ຈົນໝົດເລີຍແຫຼະເນາະ ຈະບໍ່ມີແລ້ວເຮືອນແບບຊີ້ນີ້ເນາະ. ວັດທະນະທຳແບບເກົ່າກໍອາດຫຼົງລືມໄປ ເພາະວ່າເດັກນ້ອຍລຸ້ນໃໝ່ນີ້ ເຂົາເຈົ້າຈະຫຼິ້ນໂທລະສັບແລ້ວພີ່ນ້ອງເນາະ. ປະເພນີທີ່ດັ້ງເດີມກໍບໍ່ຄ່ອຍມີເນາະ ຈະຫຼົງລືມກັນໄປເນາະ. ສະບາຍດີ ສະບາຍດີ ສະບາຍດີ. ໂອ້ ແມ່ນຫຍັງອັນນີ້ນະ? ກາເຟບໍ່? ເອີ ອັນນີ້ກາເຟ. ດຽວນີ້ໄປຂາຍ ໃຜມາຊື້ນຳ? ໄປຂາຍເອງບໍ່ ຫຼືວ່າເຂົາມາຊື້ຢູ່ພີ້? ເຂົາມາຊື້. ໂອ້ ດຽວນີ້ໂລເທົ່າໃດແລ້ວຢູ່ບ້ານຂາຍ? ໂລ 20,000 20,000 ກໍມີ 25 ກໍມີ. ຂາຍດິບເລີຍເນາະ? ຂາຍດິບເລີຍ. ເອີ ຂາຍດິບເລີຍ ບໍ່ຕ້ອງຕາກແຫ້ງອີກ. ເອີ ກາເຟນີ້ຖືວ່າເປັນສິນຄ້າປະຈຳລະດູການ. ຢູ່ທາງນີ້ຈະມີເນາະ ມີຫຼາຍເນາະ ປູກກາເຟໄດ້. ຢູ່ທາງບ້ານອ້າຍບໍ່ມີເດ້ ມັນບໍ່ໜາວ ມັນຮ້ອນ. ທາງນີ້ມັນອາກາດໜາວ ປູກໄດ້ ດິນດີເນາະ ທາງນີ້ເນາະ. 14 ໂລ ໂລລະ 20 200,000 ປາຍ. ຫຼັງຈາກມາເບິ່ງສິນຄ້າແລ້ວ ມາເບິ່ງການລະຫຼິ້ນຂອງເດັກນ້ອຍເຂົາເຈົ້າ ຢູ່ໃນເຂດຊົນນະບົດເຮົາ ບໍ່ຫຼິ້ນໂທລະສັບເດ້. ເອີ ຄັນແມ່ນມີໂທລະສັບກໍຫຼິ້ນໂທລະສັບ ບໍ່ມີໂທລະສັບເຂົາກໍຫຼິ້ນແບບຊີ້ແຫຼະພີ່ນ້ອງ. ການລະຫຼິ້ນແບບຊີ້ນີ້ຄືການລະຫຼິ້ນຂອງເດັກນ້ອຍຢູ່ໃນຊົນນະບົດ ແລະ ຢາກຄ້າຍຄືກັບຄົນແຕ່ສະໄໝຍຸກ 90 ພີ່ນ້ອງເນາະ. ລຸ້ນບ່າວໂນດຫຼິ້ນແບບຊີ້ເດ້ ບໍ່ວ່າຈະເປັນຜູ້ຊາຍຜູ້ຍິງ ເຕັ້ນຢາງເນາະ. ມີການເຕັ້ນຢາງແບບຊີ້ ຫຼິ້ນເຕັ້ນຢາງ. ເອົາ ຫຼິ້ນໄດ້ໄໝ? ຫຼິ້ນເລີຍ. ໂອ້ ເຂົາອາຍກ້ອງ. ເອົາ ຕີດແລ້ວຈຶ່ງປ່ຽນເດ້ ສຸດຫົວ. ຕິດນີ້ ປ່ຽນ ນີ້ເຫັນບໍ່ ໜ້າທີ່ວຽກງານເຂົາເຈົ້າ ຄືວຽກງານຫຼັກໆຂອງເຂົາເນາະ ເຂົາຈະໄປຕັກນ້ຳໝົດນີ້ ເດັກນ້ອຍເຂົາເຈົ້ານີ້. ສະບາຍດີ ໂດຍ ສະບາຍດີ. ໂອ້ ແລ້ວແລ້ວເນາະ ໄຮ່ແລ້ວສວນແລ້ວເນາະ ຊ່ວງນີ້ເກັບກາເຟເນາະ ເກັບກາເຟຂາຍ. ຖືວ່າໝູ່ບ້ານເພິ່ນນີ້ ໂອ້ ຖືວ່າໄດ້ດິນດີເລີຍພີ່ນ້ອງ ເຖິງວ່າຈະຢູ່ໃນ ແຕ່ວ່າເສດຖະກິດໝູ່ບ້ານນີ້ຖືວ່າດີເຕີບ ມີທັງກາເຟ ມີທັງຢາງບົງ ມີທັງມັນຕົ້ນ ມີທັງໜໍ່ໄມ້ ແຄມອີກ ແມ່ນ ແຄມກໍຄືໃບຟອຍ ດອກມັນນະ ເຂົາເອົາມາຂາຍ ແລ້ວເອົາໄປເຮັດຟອຍໄມ້ກວາດ ພີ່ນ້ອງເອີຍ. ແຄມນະ ປະມານເດືອນ 12 ເນາະ ເຂົາເກັບເນາະ. ຈັກໜ້ອຍນີ້ແຫຼະແມ່ນບໍ່? ດຽວນີ້ເລີ່ມເກັບ ເລີ່ມເກັບແລ້ວແມ່ນບໍ່? ມັນເລີ່ມເປັນແລ້ວເນາະ ເລີ່ມແປງເປັນສວນເນາະ ແຄມນີ້ເນາະ. ດຽວນີ້ເຂົາຂາຍໂລເທົ່າໃດລະ ຊຸເຈົ້າ? ດຽວນີ້ຍັງແຄມນີ້ວ່າກາເຟນີ້. ເອີ ກາເຟຍັງເກັບກ່ອນ. ກາເຟແຄມນີ້ປະມານເດືອນ 1 ເດືອນ 12 ເນາະ. ເອີ ເດືອນ 2 ເດືອນ 1 ເດືອນ 2. ແຕ່ວ່າຊ່ວງນີ້ກາເຟກ່ອນພີ່ນ້ອງ. ປະຈຳລະດູການມີຫຼາຍສິນຄ້າທີ່ວ່າເຂົາຂາຍ ຂາຍໄປຫວຽດນາມ. ທາງນີ້ໃກ້ຫວຽດນາມ ຫ່າງຈາກຫວຽດນາມນີ້ປະມານ 20 ກິໂລໄດ້ບໍ່? 6 ກິໂລ. 6 ໂລ. ໂອ້ 6 ກິໂລແມັດພີ່ນ້ອງ ກໍຮອດຫວຽດນາມແລ້ວ. ສະບາຍເນາະ. ຖືວ່າບໍ່ມີນ້ຳປະປາ ແຕ່ວ່າເພິ່ນໃຊ້ນ້ຳສ້າງ ນ້ຳລິນ ທາງພີ່ນ້ອງເອີຍ ນ້ຳຫ້ວຍ. ແຕ່ວ່າສັນຍານໂທລະສັບໄດ້ຢູ່ນີ້ເນາະ. ໄດ້. ພໍໂທ ພໍແບບສື່ສານໂລກພາຍນອກ ເບິ່ງນັ້ນເບິ່ງນີ້ໄດ້ພີ່ນ້ອງເອີຍ. ຂອບອົກຂອບໃຈເດີ. ໂດຍ ໂດຍ ໂດຍ. ເພິ່ນຕາກເຂົ້າໄວ້. ອັນນີ້ໂດຍເນຍບໍ່? ໂດຍສະໄລ. ເອີ ເຂົ້າໄຮ່. ສະບາຍດີ. ລູກບໍ່ນີ້? ເອີ ລູກ. ຈັກປີແລ້ວນີ້? 2 ປີ. 2 ປີ. ໂດຍສະໄລເພິ່ນພີ່ນ້ອງເອີຍ. ອ້າວ ພີ່ນ້ອງ ຕອນນີ້ກໍບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານສະແລນເນາະ. ເປັນໝູ່ບ້ານທີ່ວ່າໃຫຍ່ພີ່ນ້ອງ ປະມານ 50 ຫຼັງຄາເຮືອນ. ຜູ້ຄົນຢູ່ໃນເຂດນີ້ນີ້ ປະມານ 100-200 ຄົນພີ່ນ້ອງເນາະ. ແລະສ່ວນຫຼາຍເຂົາເຈົ້າຈະຄ້າຂາຍກັບພໍ່ຄ້າຊາວຫວຽດນາມເນາະ. ມີຫຼາຍໆສິນຄ້າທີ່ບ່າວໂນດໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະເນາະ. ມີແຄມ ມີຢາງບົງພີ່ນ້ອງ ມີມັນຕົ້ນເນາະ ມີກາເຟ ມີໜໍ່ໄມ້ເນາະ. ທຸກໆລະດູການເພິ່ນຈະໄດ້ຂາຍສິນຄ້າແບບຊີ້ພີ່ນ້ອງເນາະ ໃຫ້ກັບພໍ່ຄ້າຊາວຫວຽດນາມນັ້ນເອງ. ຖືວ່າລາຄາດີ ແລະກໍເປັນໝູ່ບ້ານທີ່ວ່າມີເສດຖະກິດດີເນາະ. ນອກຈາກນັ້ນເພິ່ນຍັງລ້ຽງແບ້ລ້ຽງງົວພີ່ນ້ອງເນາະ ເອົາໄວ້ຂາຍຕາມລະດູການຄືກັນເດ້ ຕອນນັ້ນກະ. ເອົ້າ ຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງເນາະ. ເອົາ EP ນີ້ບ່າວໂນດກໍຂໍລ່ຳລາໄປກ່ອນ. ບາຍບາຍພີ່ນ້ອງ ບາຍບາຍ.